ເມຍສອງຄົນນີ້ຕາຍເບິດສອງຄົນ? ແມ່ນແຫຼະ ຍ້ອນເຈັບຍ້ອນໄຂ້ແຫຼະ. ອໍ ເຈັບໄຂ້ແລ້ວ ດຽວນີ້ເຮົາປະແລ້ວ ຜີຕົວນັ້ນ ພໍ່ກໍຕາຍ ເມຍກໍຕາຍ. ອໍ ທັງເສຍ ຊື້ຄວາຍ ຊື້ແບ້ ຊື້ງົວ ຊື້ເປັດ ຊື້ມາອັນຈ້ຳຜີຫັ້ນບໍ່? ແມ່ນແຫຼະ ຖືເຢຊູແຫຼະ. ຄູ່ມື້ນີ້ບໍ່? ແມ່ນແຫຼະ. ເຮົາຖືຜີເຢຊູ. ໂດຍ ຄືຕອນນັ້ນກໍໝົດບ້ານນີ້ ໃນບ້ານນີ້ ຜູ້ເຈົ້າຂອງບ້ານນີ້ເຂົາຮ້າຍເຮົາ ເຂົາໄລ່ໜີເຮົາ. ຢູ່ໃສເພິ່ນ? ເຂົາໃຫ້ຢູ່ເລີຍບ້ານນີ້ ແຕ່ເຮົາຢູ່ນີ້ແຫຼະ. ອໍ ອັນນີ້ກິນໄດ້ຢູ່ບໍ່ນີ້? ເຂົ້າແຕ່ວານນີ້ບໍ່? ເຂົ້າວານນີ້ ອັນນີ້ເຂົ້າເຊົ້ານີ້. ອໍ ແຕ່ວ່າບໍ່ໄດ້ອຸ່ນບໍ່? ເນາະ. ໂດຍ ໂດຍ ເອົາເນາະ ກໍເປັນເງິນທາງ ສະບາຍດີ ເອື້ອຍໃຈດີເນາະ ໂດຍ ຫຼືວ່າເອື້ອຍສິງ ປະທຸມມະວົງເນາະ ຝາກເງິນມາໄວ້ໃຫ້ບ່າວບຸນຊ່ວຍເຫຼືອເບື້ອງຕົ້ນ ຄອບຄົວທີ່ທຸກຍາກຫັ້ນແຫຼະເນາະ. ເນາະ ຝົນຕົກນີ້ຢູ່ຈັ່ງໃດອັນນີ້ ພີ່ນ້ອງເອີຍເນາະ. ໂອ້ ເນາະ ຫົວຊຶມໝົດແລ້ວນີ້ເນາະ. ຢູ່ກັບຜົວ ຜົວຕາຍ. ໂອ້ ເອົາ ພີ່ນ້ອງເອີຍເນາະ ພໍດີບ່າວບຸນ ອັນນ່າ ແລ່ນມາເສັ້ນເມືອງນອງ ພີ່ນ້ອງເອີຍເນາະ ແຕ່ກໍບໍ່ຮູ້ວ່າບ້ານຫຍັງ ມາສັງເກດເຫັນເຮືອນຫຼັງນີ້ນະ ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າລາວຢູ່ກັນຈັກຄົນເນາະ. ແຕ່ວ່າເຫັນທາງ ອັນນ່າ ໄທບ້ານ ພີ່ນ້ອງເອີຍເນາະ ເພິ່ນແນະນຳວ່າ ເຮືອນນີ້ພໍ່ກະໝ້າຍວ່າເນາະ ລ້ຽງລູກຄົນດຽວເນາະ. ພໍ່ກະໝ້າຍບໍ່? ເປັນພໍ່ໝ້າຍ. ພໍ່ໝ້າຍບໍ່ນີ້ນະ? ໂດຍ ໂອ້ ເນາະ ເມຍສອງຄົນຕາຍໝົດ. ໂດຍ ໂດຍ ສອງຄົນ. ອໍ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ພົບພໍ້ກັນ. ບ້ານຫຍັງຕູ້ນີ້ນະ? ກະທຶມນ້ອຍ. ໂດຍ ໂດຍ ເອົາເນາະ ພີ່ນ້ອງເອີຍ. ໂອ້ ອັນເຈົ້າ ໂດຍ ຢູ່ຜູ້ດຽວ. ໂດຍ ໂອ້ ແຕ່ກີ້ຢູ່ກັບຜົວ ຜົວຕາຍ ຜົວຕາຍ. ໂດຍ ໂອ້ ລາວຢູ່ກັບເມຍລາວແຕ່ກີ້. ອັນນີ້ກໍເມຍຕາຍ. ເມຍຕາຍ. ໂອ້ ຕອນນີ້ຢູ່ກັບໃຜນະ? ຢູ່ສອງຄົນກັບລູກລາວ. ໂອ້ ໂດຍ ໂດຍ ເອົາ ເອົາ ໂອ້ ໄປຫາຮັບຈ້າງຊື້ເຂົ້າໂລເຂົ້າປ໋ອງບໍ່? ໂດຍ ໂອ້ ໂອເຄ ດຽວເຮົາໄປຖາມລາວກ່ອນເດີຊັ້ນເດີ. ໂອເຄ ດຽວເຮົາໄປຖາມລາວກ່ອນ ພີ່ນ້ອງເອີຍເນາະ. ເນາະ ເອົາ ເປັນຄອບຄົວພໍ່ໝ້າຍເພິ່ນວ່າເນາະ. ສະພາບເຮືອນຊານລາວກໍໄດ້ເນາະ. ໂດຍ ໂດຍ ເອົາ ຂໍອະນຸຍາດຂຶ້ນໄດ້ເດີ. ໂດຍ ໂດຍ ເອົາ ໂດຍ ສະບາຍດີເດີ ສະບາຍດີ. ໂອ້ ສະບາຍດີ. ເອົາ ເມຍຕາຍແຕ່ດົນນະບໍ່? ໂທດເດີ ຂໍນິດໄວ້. ມັນເປັນພໍ່ກະໝ້າຍຈັກປີແລ້ວນີ້? ປີໜຶ່ງແລ້ວ. ປີໜຶ່ງແລ້ວ. ແມ່ນລະ ຕອນເຮົາປູກມັນ ເຂົາປູກມັນ ປີກາຍນີ້. ໂດຍ ເອົາເງິນເຂົາເຮັດສວນມັນໜ້ອຍດຽວນະ ຕິດໜີ້ເຂົາ ບໍ່ມີໃຜເສຍຫຍ້າ. ໂດຍ ຜູ້ດຽວ. ເອົາ ຊຸມື້ນີ້ເຈົ້າຢູ່ຫຼັງນີ້ນີ້ກັບລູກສອງຄົນນີ້ບໍ່ ຫຼືວ່າ? ແມ່ນແຫຼະ ສອງຄົນນີ້. ອໍ ແມ່ຢູ່ຜູ້ດຽວແຫຼະລາວ. ອັນນັ້ນນະແມ່ເຈົ້າ? ແມ່ນ ແມ່ເຖົ້າ ແມ່ເຮົານີ້ ແມ່ເຮົາ. ອໍ ນີ້ເຮີ້ນ. ບໍ່ແມ່ນແມ່ເຖົ້າ ແມ່ເຈົ້າແທ້ໆເລີຍ? ແມ່ນໆ. ໂດຍ ໂດຍ ແຕ່ວ່າເມຍ ຄືລາວວ່າມີ ເຈົ້ານີ້ມີເມຍສອງຄົນນີ້ ຕາຍເບິດສອງຄົນ? ແມ່ນແຫຼະ ຍ້ອນເຈັບຍ້ອນໄຂ້ແຫຼະ. ອໍ ເຈັບໄຂ້ແລ້ວ ດຽວນີ້ເຮົາປະແລ້ວ ຜີຕົວນັ້ນ ພໍ່ກໍຕາຍ ເມຍກໍຕາຍ. ໂອ້ ທັງເສຍ ຊື້ຄວາຍ ຊື້ແບ້ ຊື້ງົວ ຊື້ເປັດ ຊື້ມາອັນຈ້ຳຜີຫັ້ນບໍ່? ແມ່ນແຫຼະ ໂດຍແຫຼະ. ຊື້ຕອນນັ້ນເງິນໝົດແລ້ວ ເຂົ້າກິນກໍບໍ່ມີ. ໂດຍ ກໍເລີຍເຮົາຖືເຢຊູແຫຼະ. ຄູ່ມື້ນີ້ບໍ່? ແມ່ນແຫຼະ. ເຮົາຖືຜີເຢຊູ. ໂດຍ ຄືຕອນນັ້ນກໍໝົດບ້ານນີ້ ໃນບ້ານນີ້ ຜູ້ເຈົ້າຂອງບ້ານນີ້ເຂົາຮ້າຍເຮົາ ເຂົາໄລ່ໜີເຮົາ. ຢູ່ໃສເພິ່ນ? ເຂົາໃຫ້ຢູ່ເລີຍບ້ານນີ້ ແຕ່ເຮົາຢູ່ ຢູ່ບ້ານນີ້ບໍ່? ໂດຍ ໃຜໄລ່ນະ? ໃນບ້ານ ແລະກະຜູ້ເຈົ້າບ້ານນີ້ແຫຼະ. ອັນແບບເຮົາຖືສາສະໜານີ້ບໍ່? ແມ່ນ ເຮົາຖືນີ້ຍ້ອນເຈັບຍ້ອນໄຂ້ ບໍ່ມີໄກ່ ບໍ່ມີຫຍັງ ບໍ່ມີເງິນ ເຂົ້າກິນກໍບໍ່ມີ. ເຮົາຖືອັນນີ້ ເຂົາບໍ່ໃຫ້ຖື. ໂອ້ ເພິ່ນບໍ່ໃຫ້ເຂົ້າສາສະໜາພະເຢຊູ. ແມ່ນ ໂດຍ. ໂອ້ ບັດນີ້ນະ ອັນຢູ່ໃນບ້ານນີ້ເພິ່ນບໍ່ຢາກໃຫ້ຢູ່? ບໍ່ໃຫ້ຢູ່ ເຂົາໄລ່ແນ່ ແຕ່ເຮົາຢູ່ຈຳເປັນ ດີກວ່າເຂົາຂ້າເຮົາຕາຍກໍຈຳເປັນແຫຼະ ເຮົາຈັກຢູ່ໃສ ບໍ່ມີບ່ອນຢູ່. ໂດຍ. ເຮົາຄິດວ່າຢູ່ນີ້ດິນລັດ ເຮົາຄິດວ່ານັ້ນ. ອັນນີ້ ອໍ ນີ້ບໍ່ໄດ້ແມ່ນດິນເຈົ້າເອງບໍ່? ບໍ່. ດິນລັດບໍ່ນີ້ນະ? ແມ່ນ ເຮົາຄິດວ່າແບບນັ້ນ ເຮົາຢູ່ ກໍເຮົາໄລ່ແນ່ກໍແລ້ວແຕ່ເຂົາ ເຂົາຕີຕາຍກໍແລ້ວແຕ່ ຕາຍກໍຢ່າ ດີກວ່າເຮົາສູ້ແບບນັ້ນ ເຮົາບໍ່ໃຫ້ໝູ່. ຄັນໝູ່ດ່າເຮົາກໍເຮົາໄປ ນີ້ ໂດຍ ຄືແບບນັ້ນ ນີ້ເຮົາປູກມັນໜ້ອຍດຽວນີ້ ເຂົາທັງງົວທັງແບ້ເຂົາປ່ອຍ ເຮົາບໍ່ໃຫ້ເຂົາ ຢ່າ. ໂດຍ. ໃຫ້ກໍບໍ່ກ້າແຫຼະຜູ້ດຽວ. ຄັນເຂົາຄິດດູເຂົາລ້ຽງ ເຂົາບໍ່ຄິດດູກໍແລ້ວແຕ່ ເຮົາຄິດນ້ຳໃຈອັນນັ້ນແຫຼະ ລັດ ແລະ ພາກລັດເບິ່ງແຍງແຫຼະ. ໂດຍ ໂດຍ. ເຂົາເບິ່ງແຍງກໍແລ້ວແຕ່ເຂົາ ບໍ່ເບິ່ງກໍແລ້ວແຕ່ ເຮົາຄິດແບບນັ້ນ. ເຮົາເປັນຄົນລັດຄືແບບນັ້ນ ໂດຍ ເຮົາຄິດໃນໃຈເຮົາ ເຮົາຄິດດີ. ອໍ ຄືຄົນໃນບ້ານນີ້ເພິ່ນບໍ່ໄດ້ມີໃຜເຂົ້າພະເຢຊູເລີຍບໍ່? ແມ່ນ. ມີແຕ່ເຈົ້າຜູ້ດຽວ. ແມ່ນ. ເຈົ້າຕັດສິນໃຈເຂົ້າກໍຄືນັບຖືຜີ ແລ້ວບັດນີ້ໄປຊື້ງົວຊື້ຄວາຍຊື້ໝູຊື້ຫຍັງມາຈ້ຳ ແລ້ວເປັນໄຂ້ເປັນຫຍັງນະບໍ່ເຊົາເນາະ. ແມ່ນ ໂດຍ. ພໍ່ກໍຕາຍ ເມຍກໍຕາຍສອງຄົນ. ແມ່ນ ໂດຍ. ໂດຍ. ເມຍນີ້ຄົນບ້ານນີ້ໄດ້ບໍ່? ເມຍບ້ານເທີມ ແຕ່ຕະບິດເຮົາ ບ້ານເທີມຜູ້ໜຶ່ງ. ລາວຮຽນຈົບ ປ.7 ລາວຈະເປັນຊ່າງຄູແລ້ວ ເລີຍພົບກັບເຮົາ ເຮົາບໍ່ຮູ້ຊ້ຳລາວຮຽນ ຄັນພົບກັບເຮົາ ເຮົາໃຫ້ຮຽນໃຫ້ມັນຈົບ. ເຮົາບໍ່ຮູ້ ກໍເລີຍລາວບໍ່ບອກເຮົາ ກໍເອົາການແຕ່ງງານເລີຍຮຽບຮ້ອຍ. ບັດນີ້ເຂົາຕັ້ງກໍເປັນ ອສບ ກຳລັງຈະເຂົ້າປີນັ້ນແຫຼະ ອສບ ກໍເລີຍເປັນເສຍເລີຍ. ອໍ ຍັງບໍ່ໄດ້ເປັນຄູຊ້ຳ? ຍັງ. ອໍ ນັ້ນ ໂດຍ ໂດຍ. ເອົາທີສອງອີກ ບັດນີ້ໄດ້ລູກສອງຄົນ ຜູ້ໜຶ່ງເສຍແລ້ວ. ອໍ ຜູ້ໜຶ່ງ ລູກນີ້ເສຍແລ້ວບໍ່ຜູ້ໜຶ່ງ? ແມ່ນ ໂດຍ. ຍັງເຫຼືອຜູ້ດຽວນີ້ບໍ່? ໂດຍ ນ້ອງອັນນີ້ແຫຼະ ອັນນີ້ 3 ປີ. ອໍ ນີ້ 3 ປີ. ໂດຍ. ໄດ້ ເປັນໄຂ້ຕະຫຼອດອັນນີ້. ອໍ ອັນນີ້ກໍໄຂ້. ລູກເຮົາອັນນັ້ນກໍເສຍ ອັນນັ້ນເຮົາເຂົ້າເລີຍ. ອໍ ອັນລູກທີ່ວ່າ ອັນນ້ອງຜູ້ນີ້ໄງ ໄລ່ອອກມາໄດ້ເສຍເລີຍ? ໂດຍ. ຫຼືວ່າຈັ່ງໃດ? ຫຼືວ່າເຈັບປ່ວຍກ່ອນບໍ່? ເຈັບ ບໍ່ມີເງິນ ບໍ່ມີຫຍັງຈະຊື້ໄກ່ຊື້ເປັດ ຢາກຈ້ຳຜີ. ອັນນັ້ນນະ ເຮົາກໍເຂົ້າເລີຍ ເຂົ້າກິນກໍບໍ່ມີ ເຮົາອົດ. ໂດຍ. ສອງມື້ແລ້ວເຮົາອົດເຂົ້າ. ເຮົາອົດເຂົ້າ ລຳບາກ ອັນນັ້ນເຮົາເຂົ້າ ແຕ່ວ່າເຂົາໃຫ້ເຂົ້ານີ້ກໍເຮົາອົດທົນ ແລະ ພະຍາຍາມແຫຼະ. ກໍເລີຍຢ່າ ເຂົາໃຫ້ກໍໃຫ້. ອັນນີ້ເຮົາບໍ່ໄດ້ເຮັດຜິດກັນກັບໝູ່ກໍແລ້ວ ເຂົາໃຫ້ເຮົາ ເຂົາຂ້າຕາຍກໍແລ້ວແຕ່ ຕາຍກໍເບິດແຫຼະ ວາສະໜາເຮົາ ເຮົາຄິດແນວນັ້ນ. ໂດຍ ໂດຍ. ເປັນຄົນບໍ່ເຄີຍສຳບາຍ ມີແຕ່ທຸກຕະຫຼອດ ເຮົາຄິດທຸກແລ້ວ ພໍ່ກໍເຈັບໄຂ້ ໄປຮອດຫວຽດແຕ່ຕະວິດ ຂາຍງົວ ຂາຍໄກ່ ຍັງບໍ່ເຊົາ. ອັນໄປປົວຫັ້ນບໍ່? ແມ່ນ ໂດຍ. ກໍເລີຍດຽວນີ້ກໍບໍ່ມີຫຍັງເລີຍ ເຮົາຄິດ ເມຍອີກກໍຕາຍ ໂອ້ຍ. ໂດຍ. ເອົາທີສອງອີກກໍຍັງຕາຍຄືກັນ. ໂອ້ຍ ນັ້ນແຫຼະ ເຮົາອົກເຮົາໃຈແຫຼະ ຢ່າເຂົ້ານີ້ ຕາຍກໍຕາຍຊະ ເຮົາວ່າ ດີກວ່າສະບາຍ. ໂດຍ ໂດຍ. ຢູ່ຄົນລະຢູ່ລຳບາກແບບນີ້. ຊຸມື້ນີ້ນີ້ຄື ບໍ່ໄດ້ຈ້ຳບໍ່ໄດ້ຫຍັງເລີຍ. ທີ່ວ່າເຮົາອະຖວາຍວັນພະຫັດ ແຕ່ຕອນແລງ ວັນເສົາຕອນແລງ ວັນທິດ ໝົດມື້ເຮົາບໍ່ໄດ້ເຮັດຫຍັງເລີຍ ແບບນັ້ນ. ເຮົາຖວາຍກັບພະເຈົ້າແຫຼະ ເຮົາເຊື່ອຕົວນັ້ນອີກ ເຮົາຄິດມາໃຈ ເຮົາຈຳສົດອັນນັ້ນແຫຼະ ຄັນເຂົາໃຫ້ເປັນຄົນກໍຄົນ ບໍ່ໃຫ້ເປັນຄົນກໍຢ່າ ເມື່ອຍແລ້ວ. ເຮົາເຂົ້າຢູ່ວັດສະແດນກໍຄືເຂົາເອົາຄາຖາເອົາຫຍັງໄປແກ້ເຄາະແກ້ຫຍັງຍັງບໍ່ເບັດ. ເຮົາຄິດ ໂດຍ ຈຳຜີເຮົາກໍຍັງບໍ່ເບັດ. ເຮົາເບິ່ງອັນນີ້ ເຂົ້າຕົວນີ້ອີກ. ໂດຍ. ແຕ່ວ່າໄຂ້ໆເຂົ້າແບບນີ້ ເຮົາບໍ່ໄດ້ເຈັບບໍ່ໄຂ້ ໄຂ້ກໍຕໍ່ເຮົາ ແຕ່ຊີວິດ ໂອ້ຍ ເຮົາກໍເຈັບ. ທາງເມຍກໍເສຍ ລຳບາກເຮົາ. ໄປຕະຫຼອດ ເຮົາໄປຢູ່ ໄປຂໍຢູ່ຫວຽດ ໄປຂໍເຂົ້າກິນ. ໄປຂໍເຂົ້າບໍ່ເຈົ້າ? ໂດຍ ເຄື່ອງເຮົາມີແຕ່ເຄື່ອງຫວຽດໃຫ້ ເຄື່ອງຈຳນຳ. ແມ່ນ. ອັນນີ້ນີ້ເຮືອນຕັ້ງແຕ່ກັບພໍ່ກັບແມ່ບໍ່ນີ້ນະ? ແມ່ນ. ໂດຍ ໂດຍ ຕອນເມຍເຈົ້າເສຍກໍຢູ່ເຮືອນຫຼັງນີ້ບໍ່? ແມ່ນ ເຮືອນນີ້ແຫຼະ ສອງຄົນ ສອງຄົນເສຍຢູ່ນີ້ເບິດເລີຍ? ແມ່ນ. ອໍ ດຽວນີ້ຄິດ ເຮົາກໍຢູ່ກໍຢູ່ບໍ່ມ່ວນແຫຼະ ເຮືອນນີ້ ເຮືອນເກົ່າຄືແບບນັ້ນແຫຼະ. ສອງຄົນ ສາມຄົນຕາຍເສຍແລ້ວຄົນ ເທົ່າກັບສາມຄົນແລ້ວຕາຍຢູ່ເຮືອນຫຼັງນີ້ເນາະ. ແມ່ນ. ພໍ່ກໍຕາຍຢູ່ເຮືອນຫຼັງນີ້ ພໍ່ຢູ່ເຮືອນຕົວນັ້ນ ນີ້ລູກ ເມຍ. ເມຍສອງຄົນ ທັງລູກແດ່. ໂອ້ ເມຍຄົນແລກ ແມ່ນ ກໍຢູ່ນີ້. ແມ່ນ. ຄົນທີສອງ ແລ້ວກໍລູກ ແມ່ນ ເນາະ ນ້ອງຜູ້ນີ້ເນາະ. ແມ່ນ. ອໍ ໂດຍ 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 ອັນນີ້ເຮົາຄິດໃນໃຈ. ອັນລູກນີ້ເສຍນຳຫຼັງແມ່ບໍ່? ລູກເສຍກ່ອນ ເສຍກ່ອນ. ໂດຍ. ອໍ ອັນນັ້ນເຮົາ ຕອນລູກເຮົາເສຍແລ້ວ ເຮົາເຂົ້າເລີຍສາສະໜານີ້. ດຽວມາເມຍຕໍ່. ອັນນີ້ກໍເຈັບ ອັນນີ້ກໍເປັນອັນນັ້ນເລີຍ ສະຫຼົບຄືນນັ້ນ. ລູກຕົວນັ້ນກໍຕາຍຢູ່ຫັ້ນ ເສຍຢູ່ຫັ້ນເລີຍ ອັນນີ້ກໍເປັນສະຫຼົບຄືກັນ. ໂອ້ຍ ເຮົາຈັບອົກນີ້ໄດ້ ເຮົາກໍເຂົ້າພີຕົວນີ້ອີກ. ໂດຍ ເມື່ອຍລະຈຳຕົວນັ້ນ ເຮົາເຊື່ອຕົວນີ້. ເນາະ ເຮົາຕອນນັ້ນເຮົາເປັນເຈັບເປັນໄຂ້ ເຂົາຄືໄປນຳໝໍດູ ເຂົາເວົ້າພາສາເຮົາ ຜີເຮັດ ເຮົາກໍເຈັບຕະຫຼອດ ເຮົາສາມເທື່ອກໍຜີເຮັດຕະຫຼອດ. ອັນນັ້ນເຮົາເວົ້າວ່າເຮັດແນວໃດ? ໂດຍ ທັງເມຍ ທັງລູກເສຍ ທັງພໍ່ຍັງເຈັບເຮົາອີກ. ໂອ້ ເຮົາກໍຢາກຕາຍຄືກັນແຫຼະ ເຮົາວ່າ. ກໍເລີຍເຮົາເຂົ້າເບິ່ງ ລອງເບິ່ງຜີຕົວນີ້ ເຮົາເຮັດເຊື່ອ ໂດຍ ທີ່ວ່າ ຂັບໄຂ້ແດ່ ເຮົາກໍບໍ່ໄດ້ເຈັບປານໃດ ເຮົາ ໂດຍ ຂ້າຖືຕົວນີ້. ໝໍຮ້າຍກໍຢ່າ ດ່າກໍຢ່າ ເຮົາຄິດ. ແຕ່ວ່າເຮົາບໍ່ໄດ້ລັກ ບໍ່ໄດ້ປຸ້ນ ບໍ່ໄດ້ຕີໝໍ ບໍ່ໄດ້ຮ້າຍໝໍ. ໝໍຮ້າຍເຮົາກໍຢ່າ ເຮົາໄປຢູ່ສວນ ຄັນເຮົາເຮັດຫຍັງກໍປູກມັນປູກກ້ວຍກໍໄດ້ ເຮົາຄິດ. ຄົນຮ້າຍບໍ່ໄດ້ເຈັບ ເຮົາຄິດວ່າ ຜີຮ້າຍເຈັບ ຕາຍ. ໂດຍ ເຮົາຢ້ານຜີ ເຮົາຄິດໃນໃຈ. ແຕ່ເຂົາຕີກໍແຮງສະບາຍ ເຮົາຄິດໃນໃຈ ຕາຍກໍສະບາຍ ບໍ່ຮູ້ຫຍັງເລີຍ ເຮົາຄິດ. ແບບນັ້ນ ເຮົາຄິດ. ຄືໃນໝູ່ບ້ານນີ້ເພິ່ນແບບວ່າບໍ່ຢາກໃຫ້ເຂົ້າພະເຢຊູ? ແມ່ນ ໂດຍ ເຂົາວ່າ ແຕ່ວ່າຍັງເຮົາບໍ່ໄດ້ຖືພະເຢຊູນີ້ກໍ ເຮົາໄປເຈັບເປັນໄຂ້ ເຮົາໄປໂຮງໝໍ ບໍ່ມີໃຜເບິ່ງແຍງເຮົາ. ແຕ່ວ່າຄັນເຮົາຊື້ຄວາຍຊື້ງົວ ເຮົາຈຳຜີ ເຮົາບໍ່ມີເງິນ ມີຄົນ ເຮົາບໍ່ມີເງິນຊື້. ແມ່ນ ດຽວນີ້ເຮົາບໍ່ມີ ຕອນນັ້ນເຮົາຊື້ ເຮົາປົວພໍ່ເຮົາເດ້. ຄົນນີ້ເຕັມໝົດນີ້ ຈົ່ງເຮົາຢ້ານໂຕນີ້ຮັກ. ຄົນ ນີ້ເນາະ ເຂົາຢາກກິນ ກິນຄວາຍ ກິນງົວ ແຕ່ວ່າຄັນເຮົາເຈັບ ເຮົາໄປໂຮງໝໍນີ້ ບ້ານດົງນີ້ ບໍ່ມີໃຜເບິ່ງເລີຍ. ໂດຍ ຢູ່ເຮືອນກໍບໍ່ມີໃຜຂຶ້ນເບິ່ງ ຕອນນັ້ນ. ໂດຍ ມາດຽວນີ້ເຮົາເຂົ້າຍ້ອນຫຍັງ? ຍ້ອນເຮົາທຸກຍາກ ຍ້ອນບໍ່ມີເງິນຊື້ອັນນັ້ນ ແມ່ນ ໝູຊື້ໄກ່ຈ້ຳ. ແມ່ນ ໂດຍ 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 ບໍ່ມີເງິນຊື້ໄກ່ຈ້ຳຜີ ຊື້ງົວ ຊື້ຄວາຍ ຊື້ເຫຼົ້າ ອັນນັ້ນແຫຼະເຫດຜິດແກ່ຊີວິດ. ໂດຍ ສຸດແຕ່ນັ້ນແຫຼະ ບໍ່ມີ ເຂົ້າກິນກໍບໍ່ມີແລ້ວບັດນີ້. ນັ້ນແຫຼະເຮົາເຂົ້ານີ້. ໂດຍ ແລ້ວຊຸມື້ນີ້ອ້າຍໄປເຮັດວຽກຫຍັງຈະພໍໄດ້ລ້ຽງລູກລ້ຽງເຕົ້າ? ອັນນີ້ໄປຂໍນຳຫວຽດແຫຼະ ໄປຢູ່ຫວຽດເຂົາຮັບຈ້າງມື້ໜຶ່ງໄດ້ 50 ຫຼື 100,000 ກໍເຮັດ 50 ກໍເຮັດ. ອໍ ຈຳເປັນແລ້ວບໍ່ມີ ຊື້ເຂົ້າກະໂລແຫຼະ. ໂດຍ 2 ໂລກໍກິນ ຊື້ກິນ. ບໍ່ມີເຂົ້າສອບ ໄປຂໍນຳເຂົາ ເບິ່ງເຂົານີ້ ນີ້ສອບ ເອົາເຮັດສອບໆນັ້ນ. ເຂົາໃຫ້. ໂດຍ ຊື້ ແລ້ວລູກນີ້ອອກນົມແລ້ວບໍ່? ນີ້ອອກແລ້ວ ແຕ່ວ່າຊື້ຫຍັງກິນດຽວນີ້ ຈ່ອຍຊ້ຳເນາະ. ແມ່ນ ເປັນໄຂ້ນີ້ ໄປຢູ່ນຳແມ່ເຖົ້າ ລາວໂທລາວເວົ້າ ນອນກໍຫາພໍ່ ກາງຄືນກໍພໍ່ ພໍ່ຢາກເມືອ ລາວໂທມາ ເອົາ ໄປເອົາລູກເດ້ ລູກຄິດຮອດເຈົ້າເດ້ ລູກເອີຍ. ເລີຍເຮົາໄປເອົາຢູ່ນຳເຮົາ ຢ້ານເຈັບເປັນໄຂ້ລະ ເປັນເຈັບເປັນໄຂ້ລະນີ້ ເບິ່ງຈ່ອຍນີ້ ອັນນີ້ໄຂ້ໆຢູ່ນຳເຮົາ. ໃຫ້ໄປຂໍນຳຫວຽດ ເຂົາໃຫ້ເງິນ 100,000 50 ເຂົ້າແດ່ ກໍໃຫ້ຊື້ນົມ. ໂດຍ ກິນ ຊື້ຢາບຳລຸງກິນ. ເຮົາຄິດ ເຮົາຖືຜີຕົວນີ້ສະບາຍ ໃຫ້ບໍ່ໄດ້ເສຍຫຼາຍເງິນ ເສຍໜ້ອຍ ບໍ່ໄດ້ເສຍເງິນຊື້ໝູຊື້ໄກ່. ແມ່ນ ການຊື້ກໍບໍ່ມີເງິນຈຳເປັນ. ໂດຍ ຄັນມີເງິນບໍ່ຢາກຖືຄືກັນແຫຼະ. ຄືເຂົາ ອັນເວລາອັນເຈົ້າໄປເຮັດວຽກ ໃຜຈະເອົາລູກ? ແມ່ນີ້ແຫຼະ ແມ່ເຈົ້າເນາະ. ໂດຍ ລາວກໍເຖົ້າຄືກັນເນາະ ທາງນັ້ນກໍໄດ້. ແມ່ນ ລາວນອນ ໂດຍ ນອນຫັ້ນປະຈຳບໍ່? ໂດຍ ນອນຢູ່ຫັ້ນໂລດ. ຫຼັງນັ້ນ ອັນນີ້ນອນນີ້ເນາະ. ໂດຍ ແປນປຶ້ງໆຢູ່ເດ້ພີ່ນ້ອງ. ລະໃຫ້ນອນຢູ່ນີ້ ລາວເວົ້າບໍ່ຢາກຢູ່ ເຈົ້າຖືຜີໂຕນີ້ ເຮົາຖືຜີໂຕນັ້ນ. ໂອ້ ເພິ່ນ ລາວບໍ່ຢາກເຂົ້ານຳເຮົາ. ເຮົາເວົ້າ ເຮົາດີກວ່າເຮົາສູ້ຕາຍ ເຮົາຊະ ຕາຍກໍຕາຍ ເຮົາຄິດແນວນັ້ນ. ໂດຍ ໂດຍ ບໍ່ມີຈຳເປັນລະ. ເຮົາຄິດ ຄັນເຮົາຢູ່ນຳເຈົ້າ ບໍ່ມີເງິນຊິຊື້ໄກ່ ຈັກໜ້ອຍເຈັບ ຈັກໜ້ອຍເຈັບ ຢາກກິນໄກ່ ຢາກກິນງົວ ກິນແບ້ ຫາເງິນບໍ່ໄດ້. ໂດຍ ໂດຍ ເບິ່ງມືນີ້ ມືກໍແບບນີ້. ມືເປັນຫຍັງ? ເສຍ ງູຕອດແຕ່ນ້ອຍ. ງູຕອດ? ໂດຍ ແຕ່ນ້ອຍ. ອໍ ຈັບຍາກບໍ່? ຈັບໄດ້ຢູ່ບໍ່? ໂອ້ ຈັບ ພາກັນ ເຮົາພາ ເຮົາຄືເຮົາຖາງໃຫ້ມັນຫຼຸດຕະຫຼອດນະ. ອໍ ຄືເຮົາແກງໃສ່ໝໍ້ໂລດ ກັນໝໍ້ຢູ່ໄກພັກພີ້. ໂດຍ ເຮົາເວົ້າຢ່າຢູ່ເດີພັກພຸ້ນເດີ ເຮົາຢູ່ ເຂົາຢູ່ພັກນີ້. ມືນີ້ງູກັດຕັ້ງແຕ່ນ້ອຍບໍ່ນີ້ນະ? ໂດຍ ແຕ່ຍັງບ່າວ ແຕ່ນ້ອຍ. ງູຫຍັງກັດນະ? ຈັກ ງູນ້ອຍໆ ແດງໆ. ອັນນີ້ຄືເອິກມັນ ຄືເຫຼືອງໆ ແບບນັ້ນ. ໂດຍ ໂດຍ ໂອ້ ຕອນນັ້ນເຂົາເວົ້າ ລະວັງເດ້ ມັນກັດກຸດເລີຍເດ້ ຄັນກັດຄາວນີ້ມັນເປື່ອຍໝົດເລີຍ ເຂົາເວົ້າ. ແມ່ນ ໂດຍ ກໍໄດ້ຈັບອີ່ຫຍັງກໍບໍ່ຄ່ອຍຢາກໄດ້ເນາະ. ແມ່ນ ບໍ່ຄ່ອຍມີແຮງ. ໂດຍ ເປັນຂ້າງທີ່ວ່າເຮົາຖະໜັດຊ້ຳບັດນີ້ເນາະ. ແມ່ນ ເບື້ອງນີ້ແຫຼະເຄີຍ ເບື້ອງນີ້ກໍເຮັດບໍ່ເຄີຍ. ໂດຍ ໂດຍ ກໍເລີຍ ລູກນີ້ກໍຫາແລ້ວແມ່ ຈຳເປັນແຫຼະວ່າຢູ່ ກໍບາບແຕ່ລູກນີ້ແຫຼະເນາະ. ແມ່ນ ໂດຍ ໂດຍ ແມ່ກໍເສຍເນາະ. ໂດຍ ລ້ຽງລູກຄົນດຽວພີ່ນ້ອງ. ໂດຍ ເປັນພໍ່ໝ້າຍ. ໂດຍ ຫາເງິນພໍໄດ້ຊື້ເຂົ້າຊື້ນ້ຳໃຫ້ລູກກິນເນາະ. ຍັງດີເນາະ ເພິ່ນບໍ່ໄຫ້ເນາະ. ໂດຍ ຕອນຄືນກໍໄຫ້ຢູ່ບໍ່ນອນນີ້? ໄຫ້ທັງຄືນ. 3 ປີວ່າຕິນີ້? ໂດຍ 3 ປີນີ້. ອໍ 3 ປີ ໂຕນ້ອຍໆ ໄຂ້ຕະຫຼອດຕອນນັ້ນ. ນ້ອຍນີ້ເດ້ພີ່ນ້ອງເອີຍເນາະ. ໂດຍ ລູກສາວເຮົາຍັງໃຫຍ່ກວ່ານີ້ອີກເນາະ. ໂດຍ ພໍ່ເອື້ອຍກໍຢູ່ນຳແມ່ເຖົ້ານີ້ບ້ານເທີມ. ທັງເບິດ ທັງເບິດມີຈັກຄົນ? ສອງ ຍັງສອງນີ້ເດ້ ແຕ່ຢູ່ພຸ້ນຜູ້ໜຶ່ງເອື້ອຍ. ອໍ ເອື້ອຍ ເມຍໂຕກົກແຫຼະຕອນນັ້ນ ເມຍກົກແຫຼະ. ອໍ ເມຍກົກ ລູກເມຍກົກ. ໂດຍ ໂອ້ ອັນລູກ ອັນວ່າເມຍຄົນທີສອງນີ້ແມ່ນຕາຍຜູ້ໜຶ່ງ. ເອີ ໂດຍ ນີ້ ຍັງແຕ່ເຫຼືອເອື້ອຍນີ້. ອັນເອື້ອຍນະ ເອື້ອຍເປັນເມຍຄົນແລກເນາະ. ໂດຍ ຈັກປີຜູ້ນັ້ນນະ? ຕອນນັ້ນແຫຼະ 8 ປີ 8 ປີ. ໂດຍ ເອື້ອຍກົກ. ໂດຍ ໂດຍ ແຕ່ຊີວິດລະເສຍຕອນນັ້ນລະ ເຮົາໄປເຮັດທາງນຳເຂົານີ້ ທາງນີ້ ເຮົານີ້ໄປນຳເຂົາ ນຳບໍລິສັດ. ໄປຮອດທາງສາລະວັນ ທາງເຊໂນ ຂຶ້ນວຽງຈັນ ເຮົາໄປ. ເຮົາໄປເຮັດທາງບໍ່? ໂດຍ ແຕ່ຊີວິດເມຍຕອນນັ້ນຕາຍ. ໂດຍ ແລ້ວເມຍຕອນນັ້ນຕາຍແລ້ວ ເຮົາໄປເລີຍ. ຢູ່ຜູ້ດຽວ ເຮົາຢູ່ນີ້ແຕ່ຊີວິດ ແມ່ເຮົາຢູ່ນຳເອື້ອຍ. ບັດນີ້ແມ່ເຮົາເຫັນເຮົາທຸກກໍຢູ່ນຳເຮົາອີກ. ໂດຍ ເຖິງແລ້ວເຮົາໄປ. ໂດຍ ໂດຍ ເຮົາຢູ່ນຳເຂົາ 3 ປີ 6 ເດືອນ ເຂົາບໍ່ໃຫ້ອອກເລີຍ. ເຂົາເວົ້າເຈົ້າທຸກເຈົ້າຍາກ ເຮົາຊິແຕ່ງໃຫ້ເຈົ້າມີເມຍ. ແຕ່ເຮົາ ແມ່ເຮົາໂທຫາ ລູກເອີຍ ເຮົາຢູ່ນຳເຈົ້າ ເຈົ້າທຸກ ເຈົ້າຢູ່ນຳເຂົາ ເຈົ້າບໍ່ຮູ້ຫຍັງ ລະຊື່ລະຊຽນກໍບໍ່ຮູ້. ເຈົ້າຈັກປີແລ້ວເຈົ້າ? ເຮົານີ້ໄດ້ຢູ່ 30 ປີ. 30 ປີ. ໂດຍ ຊື່ແນວໃດຊື່ເຈົ້າ? ຊື່ເຮົາ ອາເຜື້ອ. ຮະ? ຍາເຜື້ອ. ອາເຜື້ອບໍ່? ໂດຍ ອາເຜື້ອ. ອາເຜື້ອ. ໂດຍ. ອໍ ແຕ່ພວກກະເຮົາໄປນຳກໍໃຫ້ເມືອສາມເທື່ອ ເຮົາຂຽນໃບລາອອກ ໃບພັກ. ເຮົາຊິພັກ ເຮົາເວົ້າພັກ ແມ່ເຮົາໂທຕະຫຼອດ. ຢູ່ເຮືອນນີ້ລາວວ່າ ຄັນເຈົ້າໄປກະດິນເຈົ້າກະໜ້ອຍດຽວກະດິນສວນເຈົ້າເຂົາເອົາແຫຼະ. ເຈົ້າບໍ່ເຮັດ ບໍ່ໄດ້ເຮັດກໍເຂົາເຮັດ ເຂົາເອົາເລີຍ. ຄັນເຈົ້າເຮັດເຂົາບໍ່ເອົາ ເຂົາວ່າ. ໂດຍ ເຈົ້າບໍ່ມີດິນ ແຕ່ວ່າຢູ່ນຳເຂົາ ຄັນເຈົ້າຫາເງິນເກັ່ງ ຢູ່ນຳລາວກໍເຂົາວ່າໄລ່ເຈົ້າ ຄັນຫາເງິນບໍ່ເກັ່ງເຂົາໄລ່ເດ້. ເຮົາບໍ່ລາວເຖິງ ເຂົາບໍ່ລາວ ເຂົາວ່າ. ເຮົາຄິດແບບນັ້ນ ເຮົາເມືອ. ໂດຍ ໂດຍ. ຫາເງິນບໍ່ເກັ່ງ. ຍັງນ້ອຍນີ້ລູກ ອັນລູກລາວນີ້ເນາະ. ແຕ່ກ່ອນ. ອັນນີ້ກໍເອົາຝານີ້ຂັງເນາະ. ໂດຍ. ສອງດ້ານນັ້ນຈະເປັນອັນນັ້ນບໍ່ ໄມ້ອັດບໍ່? ໄມ້ອັດ. ໄມ້ອັດຂັງເນາະ. ໂດຍ ໄມ້ ໂດຍ ຂໍສ່ອງເບິ່ງໜ່ອຍເດີ. ໂດຍ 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 ຂັງ. ໂອ້ ແປ້ນຈຶ່ງປຶງເນາະ. ໂດຍ. ເປັນຄົວແລ້ວ ຕາດເອົານີ້. ນີ້ແຫຼະ ຕ່າງກິນ ແລະ ເຂົ້າ ແລະ ຕ່າງກ້ວຍນີ້. ໂອ້ ກັນບໍ່ມີອາຫານ ບໍ່ມີຫຍັງ. ເອົາກ້ວຍນີ້ບໍ່? ໂດຍ. ກິນເຂົ້າຕ່າງ ເອົາກ້ວຍ ກິນກ້ວຍຕ່າງເຂົ້າ. ໂດຍ. ເວລາເຂົ້າ ມື້ໝົດເຂົ້າແຫຼະ ເວລາເບິດເຂົ້າຫັ້ນບໍ່? ໂດຍ. ກັນມີເຂົ້າກໍຕ່າງອາຫານອີກ. ໂດຍ. ເຂົ້າບໍ່ອັນນັ້ນນະ? ແມ່ນ. ໂດຍ ໂດຍ ໂດຍ. ເຂົ້າໄປຂໍແລ້ວນີ້ ໄປຂໍຢູ່ຫວຽດ. ແມ່ນ ຂໍຢູ່ຫວຽດແຫຼະ ແມ່ນ. ຖືກລາວເທິງກໍໃຫ້ ກໍໃຫ້ເຂົ້າເຮົາກິນນີ້ ຖືກຫວຽດກໍເຂົ້າຫວຽດແຫຼະ. ເຂົາຢູ່ນຳຫວຽດຫຼາຍ ລາວເທິງ. ໂດຍ ໂດຍ. ເວລາບໍ່ມີກິນກໍແມ່ນໄດ້ອົດບໍ່? ພາລູກພາເຕົ້າອົດບໍ່? ແມ່ນແຫຼະ. ໄປຂໍນຳໝໍແຫຼະ ຂໍໃຫ້ລູກກິນໜ້ອຍດຽວ. ເຮົາອົດກໍຈະ ພໍໄດ້ໃຫ້ລູກກິນເນາະ. ໂດຍ. ຖືວ່າລຳບາກຢູ່ໃນຊ່ວງນີ້ ລູກບັດລູກນ້ອຍເນາະ. ໂດຍ. ລູກນ້ອຍບັດເມຍຕາຍປະ ພີ່ນ້ອງເອີຍເນາະ. ໂດຍ. ເຮືອນ ທັງເຮົາທຸກ ເຮົາຄິດໃນໃຈວ່າຢູ່ເຮືອນນີ້ບໍ່ສະບາຍຕະຫຼອດບໍ່ ຄິດ. ເຮົາຢາກເຮັດບ່ອນນີ້ ຢາກເຮັດບ່ອນໃໝ່ອີກ ຢາກຍ້າຍອີກ. ແຕ່ວ່າດິນນີ້ເປັນດິນລັດບໍ່? ເຮົາຄິດວ່າດິນລັດ ເຮົາຄິດແບບນັ້ນ ວ່າແຕ່ວ່າບ້ານນີ້ເວົ້າດິນເຮົາ ເຮົາຢູ່ກ່ອນລະເວົ້າ. ເຮົາກ່ອນໄປທາງຢູ່ນີ້ ຕັ້ງເຮືອນຢູ່ນີ້ ບໍ່ມີໃຜຕັ້ງແຕ່ທຳອິດລະເວົ້າດິນເຮົາ. ວ່າເຮົາຄິດໃນໃຈເຮົາ ຢູ່ໃສກໍດິນລັດ ເຮົາຄິດແບບນັ້ນນະ. ອໍ ເຮົາຄິດ ໂດຍ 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 ໂດຍ. ລັດຄຸ້ມຄອງ ເຮົາຄິດແບບນັ້ນ ແຕ່ເຂົາບໍ່ໄດ້ອັນນັ້ນ. ເຮົາຂໍກ່ອນ ເຮົາຕັ້ງນີ້ ເຮົາຂໍນີ້ ເຮືອນນີ້. ອັນເຮືອນນີ້ເຮືອນໃຜຊັ້ນ? ເຮືອນ ອັນນີ້ເຮືອນໃນບ້ານ. ຮະ? ເຮືອນເຈົ້າຂອງ ນ້ອງເຈົ້າຂອງບ້ານແຫຼະ ເຮືອນນີ້. ອໍ. ເຈົ້າຂອງບ້ານ ອ້າຍຜູ້ນີ້ກໍເວົ້າລາວນີ້ ຄັນເຈົ້າຕິດກໍມານັ້ນ ໃຫ້ຢູ່ດິນເຈົ້າ ເຈົ້າກໍໄລ່ໜີ. ບໍ່ໃຫ້ຢູ່ນີ້ລາວວ່າ. ບໍ່ໃຫ້ພົວພັນເລີຍ ເຂົາວ່າ. ລາວຊິຢູ່ໃສຢູ່ ລາວວ່າ. ລາວຮ່ວມໝົດບ້ານກໍຮ່ວມ. ແລ້ວຕອນນີ້ຄົນໝົດບ້ານນະ ບໍ່ຢາກເວົ້ານຳເຈົ້າບໍ່ ຫຼືວ່າແນວໃດ? ໂດຍ ກໍໝົດບ້ານນີ້ກັນມີໝູ່ເວົ້ານຳກັນ ລາວສອງຄົນນີ້ແຫຼະບໍ່ໃຫ້. ອໍ ບໍ່ໃຫ້ເວົ້ານຳເຮົາ ບໍ່ໃຫ້ຢູ່ ບໍ່ໃຫ້ຕິດກັນ ບໍ່ຫາກິນ ບໍ່ຫາຫຍັງ ບໍ່ໃຫ້ພົວພັນເລີຍກັບເຮົານະ. ສອງຄົນນີ້ແຫຼະ. ແຄ່ເລື່ອງອັນນ່າ ເຂົາສາສະໜາພະເຢຊູ. ໂດຍ. ແຄ່ຈຸດນີ້ຈຸດດຽວ. ແມ່ນ ມີແຕ່ຜູ້ດຽວ ເຂດນີ້ແຫຼະຫຼາຍແຫຼະ. ຢູ່ບ້ານສະເທີມກໍໄດ້ຫ້າຫຼັງເຮືອນ ຢູ່ບ້ານຊ້າງນີ້ກໍໄດ້ 10 ປາຍ. ໂດຍ ໂດຍ ໂດຍ. ຫຼາຍແຖວນີ້. ປະມານຢູ່ບ້ານສະກີກໍຫຼາຍ ຢູ່ເຂດເມືອງນອງກໍຫຼາຍ. ໂດຍ ໂດຍ. ເຂົາບໍ່ໄດ້ຮ້າຍປານໃດດອກ ເຂົາເວົ້າແລ້ວແຕ່ ມັນຖືແນວໃດກໍຢ່າມາ. ມີເຂົາເກັບພາສີພາຊອກຫຍັງກໍລາວອອກ ເງິນພາສີຫຍັງລວມບໍ່ໄດ້ປະ. ໂດຍ ເຂົາເວົ້າ ໂດຍ ແຕ່ວ່າຮີດພີນີ້ລາວຈະຖືຫຍັງກໍຖື ຢ່າໃຫ້ ແມ່ນ ເຂົາເວົ້າ ແມ່ນ ຜູ້ອື່ນ ມີແຕ່ບ້ານເຮົາແຫຼະ ສອງຄົນນີ້ລາວວ່າ. ໂດຍ ໂດຍ ໂດຍ. ລາວໃຫ້ໜີເລີຍລາວເວົ້າ. ເຮົາເວົ້າກັນກັບເຈົ້າໄລ່ໜີເຮົາ ເຮົາກະບໍ່ຮູ້ຫຍັງ ເຮົາເວົ້າ ແຕ່ເຈົ້າຍ້າຍເຮືອນເຮົາ ເຈົ້າບໍ່ຕັ້ງໃຫ້ ຢູ່ໃສເຈົ້າໃຫ້ຢູ່ ເຮົາເວົ້າ. ເຮົາຢູ່ ຈະຕັ້ງຢູ່ພີປະຊາກໍຢູ່ພີປະຊາ ຕັ້ງຢູ່ໃສກໍຢູ່ຫັ້ນ ເຮົາບໍ່ມີດິນບໍ່ມີຫຍັງ ຈັກເຮົາຈະແນ່ຢູ່ໃສ ເຮົາຈະຕັ້ງເຮືອນ ເຮົາວ່າ. ເຮົາຄົນທຸກຄົນຍາກ ເຈົ້າບໍ່ເບິ່ງກໍຢ່າ ເຮົາແຕ່ຍ້ອນເຈັບຍ້ອນໄຂ້ ຍ້ອນບໍ່ມີເງິນບໍ່ມີຄຳ ມາຖືໂຕນີ້ ເຮົາຄິດ. ໂດຍ ໂດຍ ໂດຍ. ນັ້ນເຮົາຖືໂຕນີ້ ຄັນເຮົາມີຫຍັງ ເຮົາບໍ່ໄດ້ຖື ແລ້ວ. ໄຟຈະຕໍ່ມານຳໃຜຊັ້ນນີ້? ໄຟນີ້ລະ ແຕ່ຊີວິດ ໄຟ ພາຍໝົດບ້ານນີ້ເຂົາໃຫ້ຕໍ່. ຫຼາຍຄົນເວົ້າລາວ ລາວຜູ້ດຽວລາວ ລາວໃຫ້ຕໍ່ໃຜ. ໂດຍ ໂດຍ. ແຕ່ໝົດບ້ານນີ້ເຂົາເວົ້າ ຢ່າ ໃຜນີ້ໃຫ້ມັນຕໍ່ ໃຜນີ້ ກໍເລີຍບໍ່ໄດ້ ລາວເວົ້າ. ໂດຍ ໂດຍ. ເປັນຊີວິດ ໃຜໝົດບ້ານ ເຂົາເວົ້າຂາຍໄມ້ຢູ່ພູຢູ່ຜາ ໄມ້ຕາຍ. ເຂົາເວົ້າປະລະມັນຕາຍ ມັນເນົ່າ ເຂົາເວົ້າ. ໃຫ້ເຂົາເອົາ ເຂົາໃຫ້ໃຜເລີຍໝົດບ້ານນີ້ ບໍ່ໄດ້ເສຍເງິນ ເຂົາວ່າ. ໂດຍ ໂດຍ. ຕໍ່ລະລາໝົດບ້ານ. ຍັງມື້ນີ້ຍັງບໍ່ໄດ້ໜຶ້ງເຂົ້າບໍ່? ໂດຍ. ຍັງຢູ່ບໍ່? ເຂົ້າເກົ່າແຫຼະ. ໃຜ? ເຂົ້າເກົ່ານີ້ແຫຼະ. ໂອ້ ອັນນີ້ກິນໄດ້ຢູ່ບໍ່ນີ້? ເຂົ້າແຕ່ວານນີ້ບໍ່? ເຂົ້າວານນີ້ ອັນນີ້ເຂົ້າເຊົ້ານີ້. ອໍ ແຕ່ວ່າບໍ່ໄດ້ອຸ່ນບໍ່? ໂດຍ ບໍ່ໄດ້ອຸ່ນ. ໄດ້ຫຍັງຈະສູ່ລູກກິນມື້ນີ້? ຄືມື້ນີ້ວັນທິດ ເຮົາໄປຮ່ວມກັບໝໍປະຊຸມ ນັ້ນແຫຼະ ວາຊະການກັບໝໍ. ໂດຍ ໂດຍ ໂດຍ. ມາແຕ່ວາຊະການແລ້ວນີ້ ຢູ່ບ້ານສະເຖິມໝົດມື້ນີ້ບໍ່ໄດ້ເຮັດຫຍັງໄດ໋. ການເຮັດກໍຄືເຂົາເວົ້າກັນ ເຈົ້າເຮັດມື້ນີ້ລະຜິດກັບຜີ ຜິດກັບຄົນ. ນັ້ນ. ໂດຍ. ຜີເຮັດເຈົ້າໄດ້ ເຈົ້າເຮັດມື້ນີ້ ຄັນເຈົ້າບໍ່ເຮັດມື້ນີ້ ຜີເຮັດບໍ່ໄດ້ ເຂົາເວົ້າ. ເຈົ້າຖືໂຕນີ້ ນັບຖືແຕ່ວັນນັ້ນ ແຕ່ເຮັດຂອງຈຳບໍ່ໄດ້ຈຳຫຍັງ ເຂົາວ່າ. ເຈົ້າເຮັດແລ້ວຕອນນັ້ນ ໂດຍ ໂດຍ ເຈົ້າບໍ່ໄດ້ນັບຖືຕອນນັ້ນ ກໍຄືເກົ່າ ເຂົາວ່າ ມີເຈັບມີໄຂ້ຄືເກົ່າ. ແລ້ວຄືມື້ອື່ນນີ້ຊິໄປ ຕ້ອງໄປເຮັດວຽກບໍ່? ແມ່ນ. ເຮັດວຽກຫຍັງຈະມື້ອື່ນ? ເສຍຫຍ້າແລ້ວ. ເສຍຫຍ້າມັນເຈົ້າຫັ້ນບໍ່? ໂດຍ. ມັນບໍ່ໄດ້ກວ້າງນາ. ໂດຍ. ປະມານໄດ້ 5-6 ແສນ ພໍຊ່ຳນັ້ນ. ໂດຍ ໂດຍ. ໄປຊະເນາະ ມື້ນີ້ກະບ່າວບຸນກະຊິເດີນທາງກ່ອນຊະເນາະ ມີແຕ່ຊິເອົາເງິນໃຫ້ລາວພໍໄດ້ລ້ຽງລູກລ້ຽງເຕົ້າ ຊື້ຢູ່ຊື້ກິນ ໂດຍ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ອີ່ຕົນລາວ ພີ່ນ້ອງເອີຍເນາະ ເປັນພໍ່ໝ້າຍລ້ຽງລູກ. ຕາມນັ້ນ ສະບາຍດີ. ເນາະ. ໂດຍ ໂດຍ. ເອົາເນາະ ກໍເປັນເງິນທາງ ສະບາຍດີ ເອື້ອຍໃຈດີເນາະ ໂດຍ ຫຼືວ່າເອື້ອຍສິງ ປະທຸມມະວົງເນາະ ຝາກເງິນມາໄວ້ໃຫ້ບ່າວບຸນຊ່ວຍເຫຼືອເບື້ອງຕົ້ນ ຄອບຄົວທີ່ທຸກຍາກຫັ້ນແຫຼະເນາະ. ໂດຍ. ເນຍ ເນາະ ຍັງດີເພິ່ນບໍ່ໃຫ້ເນາະອ້າຍເນາະ. ໂດຍ. ເອົາ ຈັ່ງໃດກໍສູ້ໆໄດ້ເດີ. ໂດຍ. ໂດຍ ໂດຍ ດຽວມີໂອກາດເຮົາມາຫາໃໝ່ເດີ. ໂດຍ ໂດຍ. ໂດຍ ໂດຍ ໂດຍ. ດຽວນີ້ເຮົາຢູ່ຜູ້ດຽວກັບແມ່ນີ້ແຫຼະ ຈຳເປັນ ເຂົ້າກໍເຂົ້າ ເຂົ້າການເຮົາ ເຂົາບໍ່ໄດ້ໃຫ້ເຂົ້າເລີຍ. ຢູ່ຜູ້ດຽວເຮົາກໍເຈັບໄຂ້ກໍແລ້ວແຕ່ເຮົາ ເຂົາວ່າ. ໂດຍ ໂດຍ ໂດຍ. ບໍ່ມີໃຜເບິ່ງແຍງເລີຍ ມີແຕ່ພວກເຮົາກໍຖືເຢຊູນີ້ແຫຼະ. ໂດຍ ໂດຍ ໂດຍ. ເຮົາໂທລາວແຫຼະໄປເບິ່ງແຍງ. ຢູ່ບ້ານນີ້ບໍ່ມີໃຜເບິ່ງ. ໂດຍ ໂດຍ ໄປຊະ ເຮົາໄປກ່ອນເດີ. ໂດຍ ໂດຍ. ໂດຍ ໂດຍ ສະບາຍດີອ້າຍ ສະບາຍດີ. ຢູ່ດີມີແຮງ ຂໍບໍ່ໃຫ້ເຈັບໃຫ້ໄຂ້ ໂດຍ ລ່ຳລວຍ ໄປຕະຫຼອດປອດໄພເດີ. ພະເຈົ້າ ໂດຍ ເຈົ້າອວຍພອນ ໂດຍ ອວຍພອນໃຫ້ຕະຫຼອດເຈົ້າ. ໂດຍ. ບໍ່ໃຫ້ເຈັບໃຫ້ໄຂ້. ໂດຍ. ເຈົ້າເອີຍ ໃຫ້ໄປຕະຫຼອດປອດໄພ. ໂດຍ. ເຈົ້າເອີຍ. ສາທຸເນາະ ໄປຊະເນາະ ສູ້ໆ ຂໍໄມກ່ອນນະ ຂໍໄມກ່ອນ. ເອົາ ລ້ຽງລູກໃຫຍ່ໄວເດີ. ໄປ ບາຍບາຍລະ ບາຍບາຍ ບາຍບາຍ. ເນາະ ໄປຊະພີ່ນ້ອງເອີຍ. ເອົາຊະເນາະ ວິວທິວທັດພີ່ນ້ອງເອີຍເນາະ. ຢູ່ເທິງພຸ້ນມີແຕ່ຕົ້ນກ້ວຍເດ້ພີ່ນ້ອງເອີຍ. ໂອ້ ຕົ້ນກ້ວຍເບິດເລີຍພີ່ນ້ອງເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນຂໍລ່ຳລາໄປພຽງສ່ຳນີ້ກ່ອນເດີຊະພີ່ນ້ອງເນາະ. ພົບເຈີກັນໃໝ່ເນາະ. ເອົາ ກ່ອນອື່ນກະຂໍບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ເຫັນທັງອ້າຍລາວ ແລ້ວກະ ໂອ້ ພີ່ນ້ອງເອີຍ ນ້ຳຕາລາວກະຖືວ່າໄຫຼເກີ້ມໜ່ວຍອອກມາເນາະ. ເວົ້າເຖິງເລື່ອງຄວາມທຸກຍາກ ເມຍກະຕາຍຈາກເບິດທັງສອງຄົນ. ຄົນແລກກະມີລູກຜູ້ໜຶ່ງ ລູກ 8 ປີ, ຄົນທີສອງກະເມຍກະຕາຍ ລູກກະຕາຍ ພີ່ນ້ອງເອີຍເນາະ. ພໍດີສາມສົບເຮືອນຫຼັງນີ້ ພີ່ນ້ອງເອີຍເນາະ. ລາວກະເລີຍຕັດສິນໃຈເຂົ້າສາສະໜາພະເຢຊູ. ແຕ່ວ່າກະຄືທາງບ້ານເພິ່ນນັບຖືຜີ ພີ່ນ້ອງເນາະ, ເພິ່ນກະເລີຍບໍ່ຢາກໃຫ້ຢູ່ເນາະ, ແຕ່ກະຈຳເປັນ ລາວບໍ່ມີໝ່ອງໄປເນາະ. ເຮັດຈັ່ງໃດພີ່ນ້ອງເນາະ, ຄົນເຮົາມັນຊີວິດເລືອກເກີດບໍ່ໄດ້ເນາະ. ໄປຊະພີ່ນ້ອງເນາະ, ສຳລັບມື້ນີ້ໄປແລ້ວ ພົບເຈີກັນໃໝ່ເນາະ. ເອົາ ກ່ອນອື່ນກະຂໍບຸນຂອບຄຸນທາງເອື້ອຍໃຈດີເນາະ ທີ່ໄດ້ຝາກເງິນມາໄວ້ໃຫ້ກັບ ກັບບ່າວບຸນໄວ້ ພໍໄດ້ຊ່ວຍເຫຼືອເບື້ອງຕົ້ນ ຜູ້ທີ່ເພິ່ນຕົກທຸກໄດ້ຍາກເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີ ບໍ່ວ່າເອື້ອຍຊິເຮັດທຸລະກິດການງານຫຍັງ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເນາະ. ໄປແລ້ວພີ່ນ້ອງ ພົບເຈີກັນໃໝ່. ສະບາຍດີ ໄປເນາະ.